Hello say hi ທັກທາຍເຮີ້ຍ ມື້ນີ້ເອງພັກວຽກເດີເຮີ້ຍ ເອງພັກວຽກກໍບໍ່ໄດ້ຢູ່ໄດ້ເຊົາໄດ໋ ທ່ານໂອລ້ຽງຫົວເອງພັກ ເພິ່ນກໍຫາວຽກໃຫ້ເອງໂລດເດີເຮີ້ຍ ເພິ່ນກໍຂົນດິນມາກອງໃສ່ໜ້າຖຽງໄວ້ໃຫ້ເອງຂົນດິນເຂົ້າພື້ນຖຽງເຮີ້ຍ ເພິ່ນມີແຜນຊິເທພື້ນ ເອງກໍລົງໄປເອົາລໍ້ຢູ່ລຸ່ມນະ ເພາະວ່າອີ່ແມ່ເອົາໄປເຮັດແນວຄົນຫຳເກືອໄກ່ ເອງເອົາຂຶ້ນມາແລ້ວເອງກໍຊິຊວນ ອັນນີ້ຜູ້ຊ່ອຍເອງເດີເຮີ້ຍ ມື້ນີ້ນະ ນາງໂມເມນ້ອຍຫຼານເອງນີ້ແຫຼະເຮີ້ຍ ນາງອາຍຸກໍປະມານປີ 2 ເດືອນເຮີ້ຍ ມາເປັນຜູ້ຊ່ອຍມື້ນີ້ ບໍ່ຮູ້ວ່າເປັນຜູ້ຊ່ອຍຫຼືເປັນຜູ້ສໍ້ຫຼາຍກວ່າ ເບິ່ງຈາກສະພາບ ເພິ່ນກໍຢາກຈັບຢາກບາຍເດັກນ້ອຍເນາະເຮີ້ຍເນາະ ກໍຢາກຈັບຢາກບາຍຫັ້ນນີ້ຊ່ອຍແຫຼະເຮີ້ຍເອີຍ ຍັງບໍ່ຮູ້ວ່າຊິຊ່ອຍຫຼືຊິສໍ້ເອງຫຼາຍກວ່າ ເອງກໍຊວນໃສ່ລໍ້ເດີເຮີ້ຍ ໜ້າທີ່ເອງມື້ນີ້ນະ ຊວນດິນເຂົ້າພື້ນຖຽງ ແລ້ວກໍເອົາເດັກນ້ອຍເຮີ້ຍ ເອົາຫຼານ ເພິ່ນມອບໜ້າວຽກໃຫ້ເອງ ເອງກໍຂົນຜູ້ດຽວເອີຍ ຫຼານນ້ອຍເອງກໍຢືນເບິ່ງ ຢືນສອດຢູ່ນີ້ແຫຼະ ເອງກໍຊວນແດ່ ຫຼິ້ນກັບເພິ່ນແດ່ ເດ້ ເພິ່ນກໍເກີບເຮຍເຮີ້ຍ ແຕ່ກໍຮູ້ຈັກຄວາມນະເຮີ້ຍ ເກີບເພິ່ນຫຼຸດຈາກຕີນ ກ່ອນໃຫ້ເຮົາໃສ່ໃຫ້ເດີເຮີ້ຍ ເດ້ ເພິ່ນກໍຄຶງລໍ້ໃຫ້ເອງ ເອງກໍ ກໍໃສ່ໄດ້ຢູ່ ເອງວ່າຊີ້ແຫຼະ ຈັບລໍ້ຈັບຫຍັງເດີ ເພິ່ນຢາກຊຸກ ເຮັດຄືເພິ່ນມີແຮງນີ້ແຫຼະເຮີ້ຍ ເບິ່ງແດ່ ລໍ້ເອງກໍເອງບໍ່ຢາກຊິເວົ້າເຮີ້ຍ ເຮົາກໍໃຊ້ສ່ຳທີ່ມີເນາະເຮີ້ຍເນາະ ລີໂນເວດເອົາເຮີ້ຍ ລໍ້ເອງກໍຫາແນວມັດແນວຫຍັງເດີເຮີ້ຍ ຢ່າມັນຫຼຸດອອກຈາກກັນເດ້ ແລ້ວເອງກໍເອົາມາຖອກກອງໆໆກັນໄວ້ເຮີ້ຍ ເພາະວ່າເຮົາກໍບໍ່ທັນວັດລະດົງລະດັບອີ່ຫຍັງ ສະພາບລໍ້ ໂອ້ຍ ແຕ່ວ່າມັນກໍຍັງໃຊ້ໄດ້ຢູ່ເດີເຮີ້ຍ ໃຊ້ໄດ້ກໍໃຊ້ໄປກ່ອນເນາະເຮີ້ຍເນາະ ເຮັດໄດ້ຊະ ນີ້ກໍຄົນນ້ອຍນີ້ກໍເອົາມາ ເພິ່ນກໍຢາກຂຶ້ນລໍ້ນະເຮີ້ຍ ຢາກແບບວ່າຢາກຂຶ້ນລໍ້ໄປ ຢາກຂຶ້ນລໍ້ມາຫັ້ນນະ ກໍບໍ່ໄດ້ເມື່ອຍຍ້ອນຍືດອົງຍືດດິນດອກ ເມື່ອຍນຳຄົນນ້ອຍນີ້ແຫຼະເຮີ້ຍ ແຕ່ກໍຢ່າມັນ ນີ້ນັ້ນ ທ່ານໂອລ້ຽງເພິ່ນມີແຜນ ເພິ່ນວ່າຊິເທພື້ນຖຽງເພິ່ນ ໃຫ້ຫຼານເພິ່ນຍ່າງ ເພິ່ນວ່າຍາມຝົນມັນເປື້ອນ ຫຼານເພິ່ນຍ່າງບໍ່ໄດ້ ເພິ່ນວ່າ ເພິ່ນກໍໃຫ້ເອງຂົນດິນເຂົ້າມາ ແລ້ວກໍປັບລະດັບມັນ ເພິ່ນຊິມາເທພື້ນ ແຕ່ບໍ່ຮູ້ມື້ໃດດອກ ເພິ່ນວ່າໃຫ້ຂົນໄວ້ກ່ອນ ເພິ່ນວ່າ ເອງກໍຂົນ ຄົນນ້ອຍແລ້ວກໍບໍ່ຢູ່ລະເຮີ້ຍ ຄົນນ້ອຍມັນສໍ້ຫຼາຍ ອີ່ແມ່ ຍາຍບຸນທະວີກໍເອົາໄປປ້ອນເຂົ້າປ້ອນນ້ຳ ເອົາໄປຢູ່ນຳລາວ ເພາະວ່າເອງຂົນດິນບໍ່ໄດ້ເດ້ເຮີ້ຍ ມັນສໍ້ ເພາະວ່າມັນຊິແດດເດ້ ເອງຂົນແຕ່ເຊົ້າເດ້ ມັນຊິຮ້ອນ ເອງກໍຟ້າວຂົນຟ້າວແດດ ເອງກໍຊິເຊົາພັກຜ່ອນຫັ້ນນະເຮີ້ຍ ເດ້ ເອງກໍຂົນຜູ້ດຽວແບບນີ້ແຫຼະ ມື້ນີ້ຈະຂົນຜູ້ດຽວເຮີ້ຍ ເພາະວ່ານ້ອງສາວເອງກໍໄປວຽກ ບໍ່ມີໃຜຄົນຊ່ອຍ ເອງກໍຂົນ ຂົນ ແລ້ວກໍຖອກກອງໆກັນໄວ້ ກໍບໍ່ໄດ້ຫຼາຍດອກ ຂົນໄປສີ່ຫ້າລໍ້ ແລ້ວກໍເຊົາເມື່ອຍ ສີ່ຫ້າລໍ້ແລ້ວກໍບໍ່ເມື່ອຍ ບາງທີກໍລໍ້ໜຶ່ງສອງລໍ້ເດ້ ເວົ້າໄປເວົ້າມາແລ້ວກໍມາສໍ້ເອງເດ້ ຄົນນ້ອຍ ເພິ່ນໄປນຳແມ່ເຖົ້າປ້ອນເຂົ້າ ແລ້ວກໍບໍ່ກິນ ແລ້ວກໍມາເຈາະສໍ້ກັບຂາກ້ອງເອງຫັ້ນເດ້ ເດ້ ເພິ່ນກໍໃຫ້ແມ່ເຖົ້າເພິ່ນມາປ້ອນເຂົ້າ ແລ້ວກໍນັ່ງເບິ່ງນະເຮີ້ຍ ເປັນຜູ້ຊົມທີ່ດີເຮີ້ຍ ຊຸດເພິ່ນກໍເຊັກຊີ ເຊັກຊີ ເຮັດປານຢູ່ທະຫຼອກທະເລເດ້ເຮີ້ຍ ເອງເປັນຄົນນຸ່ງໃຫ້ເພິ່ນເອງແຫຼະ ມື້ເຊົ້ານີ້ແມ່ເພິ່ນຝາກມຽ ເອງກໍນຸ່ງ ຈັບມານຸ່ງ ຊຸດກໍສວຍ ສວຍເຊັກຊີ ເຮັດໄດ້ຊະເຮີ້ຍ ອາກາດມັນຮ້ອນເນາະ ຊິໃສ່ເສື້ອແຂນຍົງແຂນຍາວກໍໄດ້ເດ້ ເອງກໍຍູ້ໄປຍູ້ມາ ເອງກໍເລີ່ມເມື່ອຍແລ້ວບາດ ເອງເມື່ອຍແລ້ວເອງກໍຢາກພັກຜ່ອນເດ້ ຍູ້ໄປຍູ້ມາແລ້ວຜູ້ຊ່ອຍເອງກໍນອນເຮີ້ຍ ອັນເດ້ ເອງກໍເຮັດໄດ້ໄປຫຼາຍເຕີບເລີຍເຮີ້ຍ ປະມານສອງຫ້ອງຖຽງນີ້ແຫຼະ ເອງກໍປັບລະດົງລະດັບ ແລ້ວກໍຍ່າງໃຫ້ມັນແຈບເຮີ້ຍເນາະ ຜູ້ຊ່ອຍເອງນະຫຼັບແລ້ວເຮີ້ຍ ເດ້ ແຕ່ວ່າຈົນແດດມັນຮ້ອນໂພດ ເອງກໍເລີຍເຊົາ ເອົາສ່ຳນີ້ແຫຼະພໍແຫຼະ ເອງຊວນອັນນັ້ນບໍ່ທັນແລ້ວຊ້ຳເຮີ້ຍເອີຍ ທ່ານໂອລ້ຽງເພິ່ນກໍສັ່ງຊາຍເຂົ້າມາຖອກມ້ຽນອີກແລ້ວ ເພິ່ນວ່າປັບລະດັບໄດ້ແລ້ວ ໃຫ້ຂົນຊາຍເຂົ້າ ເພິ່ນວ່າຫາກຂີ້ດິນ 3 ແມັດກ້ອນ ກ້ອນນັ້ນແຫຼະ ເອງຍັງຂົນບໍ່ທັນແລ້ວຊ້ຳເຮີ້ຍ ເອີຍ ເອງຊິໄດ້ພັກບໍ່ ປານນັ້ນວ່າມື້ພັກວຽກເອີຍ ມື້ພັກຄືບໍ່ໄດ້ພັກ ເອງວ່າ ເອງກໍເລີຍຢ່າຄ້ານນອນ ເອງໄປຫານອນເວັນເອົາເຮີ້ຍ ບັນຍາກາດກໍດີດີ ໄປຫານອນເວັນພໍສ່ຳນີ້ເອີຍ ເຫັນກອງດິນຊາຍມາເພີ່ມ ເອງກໍເລີຍເມື່ອຍເອີຍ ເອງຢ່າໂລດ ໄປຫານອນວຽງນອນເວັນເອົາເອີຍ ບັນຍາກາດເປັນຕານອນກະດໍ ໄປເດີເຮີ້ຍ ໄປຫານອນເວັນເອີຍ ເຮັດວຽກຫຼາຍກໍເມື່ອຍເນາະເຮົາ.